ມື້ນີ້, ພາຍໃຕ້ຫົວຂໍ້ເທດສະໜາທີ່ວ່າ ເຢຣູຊາເລັມ ແລະ ພະມານດາແຫ່ງສະຫວັນ, ຂໍໃຫ້ພວກເຮົາພິຈາລະນາເບິ່ງຄຳທຳນາຍໃນພະຄຳພີທີ່ພະບິດາໄດ້ຊົງກ່າວໄວ້. ໃນບັນດາພະຄຳຂອງພະບິດາ, ມີຂໍ້ຄວາມໜຶ່ງທີ່ພະອົງໄດ້ຊົງຂຽນດ້ວຍລາຍມືຂອງພະອົງເອງ. ຂ້າພະເຈົ້າເຊື່ອວ່າພວກທ່ານທຸກຄົນຄຸ້ນເຄີຍກັບຂໍ້ຄວາມນັ້ນເປັນຢ່າງດີ. ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມ, ແລ້ວພະບິດາຊົງຕິດຕາມໃຜ? ຂ້ອຍຕິດຕາມພະມານດາ. ເປັນຫຍັງພະບິດາຈຶ່ງຊົງປະຂໍ້ຄວາມນີ້ໄວ້ໃນຄຳທຳນາຍຂອງພະອົງ? ນີ້ເປັນເລື່ອງທີ່ສຳຄັນຢ່າງຍິ່ງ. ເມື່ອບັນດາລູກແຫ່ງຊີໂອນທຸກຄົນຕິດຕາມແບບຢ່າງຂອງພະບິດາ ແລະ ປະຕິບັດຕາມຄຳສອນ ແລະ ຄຳສັ່ງທັງໝົດທີ່ພະມານດາແຫ່ງສະຫວັນຊົງປະທານໃຫ້, ບໍ່ພຽງແຕ່ຂ່າວປະເສີດຈະແຜ່ຂະຫຍາຍອອກໄປຢ່າງວ່ອງໄວເຖິງສາມາເລຍ ແລະ ທີ່ສຸດປາຍແຜ່ນດິນໂລກເທົ່ານັ້ນ, ແຕ່ພີ່ນ້ອງຊາຍພີ່ນ້ອງສາວທີ່ເສຍໄປຈາກທົ່ວໂລກກໍຈະໄດ້ຍິນສຽງຂອງພະບິດາ ແລະ ພະມານດາແລ້ວກັບຄືນມາສູ່ຊີໂອນ. ໃນທີ່ສຸດ, ພາລະກິດອັນຍິ່ງໃຫຍ່ຂອງຂ່າວປະເສີດທີ່ພະເຈົ້າໄດ້ຊົງບັນຊາໄວ້ກໍຈະສຳເລັດໃນໂລກນີ້. ຄຳທຳນາຍບໍ່ໄດ້ສິ້ນສຸດດັ່ງເຊັ່ນນັ້ນ, ແມ່ນບໍ່? ພະເຈົ້າໄດ້ຊົງປະທານຄຳທຳນາຍໃດອີກໃຫ້ແກ່ພວກເຮົາ? ທ່ານທັງຫຼາຍຈະກິນ ແລະ ດື່ມກັບເຮົາໃນອານາຈັກຂອງເຮົາ. ນີ້ແມ່ນພະຄຳທີ່ໄດ້ຊົງປະທານໃຫ້ເມື່ອ 2000 ປີກ່ອນ. ບໍ່ແມ່ນພຽງແຕ່ເທົ່ານີ້. ປຶ້ມພະນິມິດໄດ້ພິຍານວ່າພະເຈົ້າຈະຊົງປະທານໂລກໜຶ່ງທີ່ບໍ່ມີຄວາມຕາຍອີກຕໍ່ໄປ. ໄດ້ມີຄຳທຳນາຍໄວ້ວ່າພະເຈົ້າຈະຊົງປະທານໂລກແຫ່ງພະຄຸນເປັນມໍລະດົກແກ່ລູກແຫ່ງຊີໂອນ, ເຊິ່ງເປັນໂລກທີ່ບໍ່ມີຄວາມເຈັບປວດ ຫຼື ຄວາມທຸກທໍລະມານ, ພຽງແຕ່ເຕັມລົ້ນໄປດ້ວຍສະຫງ່າລາສີທີ່ນິລັນຕະຫຼອດໄປ. ພະຄຣິດພະອານສາງຫົງໄດ້ຊົງສະເດັດມາສູ່ໂລກນີ້ເປັນເທື່ອທີສອງໃນນາມຂອງດາວິດ. ເມື່ອພະອົງຊົງສະເດັດມາໃນສະໄໝນີ້, ພະອົງໄດ້ຊົງຕັ້ງຊີໂອນຂຶ້ນອີກຄັ້ງໜຶ່ງພາຍໃຕ້ຊື່ວ່າ ຄຣິສຕະຈັກຂອງພະເຈົ້າ, ໂດຍຊົງປະທານຊ່ວງເວລາພິເສດແຫ່ງພະຄຸນໃຫ້ແກ່ພວກເຮົາຜູ້ເປັນບັນດາລູກຂອງພະອົງ. ພວກເຮົາຫາກໍອ່ານຈາກບັນທຶກທີ່ພະບິດາຊົງຂຽນດ້ວຍລາຍມືຂອງພະອົງເອງວ່າ, ເອລີຊາຕິດຕາມເອລີຢາ, ໂຢຊວຍຕິດຕາມໂມເຊ, ເປໂຕຕິດຕາມພະເຢຊູ ແລະ ຂ້ອຍຕິດຕາມພະມານດາ. ມື້ນີ້, ຂໍໃຫ້ພວກເຮົາກວດເບິ່ງຄວາມໝາຍທາງຄຳທຳນາຍທີ່ຢູ່ໃນພະຄຳເຫຼົ່ານີ້ນຳກັນ. ຂໍໃຫ້ພວກເຮົາເປີດເບິ່ງໃນເອຊາຍາບົດທີ 62. ຂໍໃຫ້ພວກເຮົາອ່ານຈາກເອຊາຍາບົດທີ 62 ຂໍ້ທີ 6 ນຳກັນ. ເຖິງກຳແພງເມືອງເຈົ້າກຸງເຢຣູຊາເລັມເອີຍ, ເຮົາໄດ້ວາງຄົນຍາມຫຼາຍໆຄົນໄວ້, ເຂົາບໍ່ຕ້ອງມິດງຽບໃນກາງເວັນ ຫຼື ກາງຄືນ, ເຂົາຕ້ອງບອກພະຜູ້ເປັນເຈົ້າໃຫ້ຈື່ຈຳເລື້ອຍໆ, ຄືໃຫ້ລະນຶກເຖິງຄຳສັນຍາຂອງພະອົງ ແລະ ບໍ່ປ່ອຍໃຫ້ພະອົງລືມໄດ້ຈັກເທື່ອ. ເຂົາຈະບໍ່ໃຫ້ພະອົງໄດ້ພັກຜ່ອນຫຼັບນອນ ຈົນກວ່າພະອົງໄດ້ສ້າງໃຫ້ກຸງເຢຣູຊາເລັມຂຶ້ນໃໝ່. ການດຳລົງຢູ່ຂອງເຢຣູຊາເລັມໄດ້ຖືກສະແດງອອກໃນທີ່ນີ້ວ່າ ສ້າງຂຶ້ນໃໝ່ ໃນພາສາລາວ, ແຕ່ພະເຈົ້າເອງໄດ້ຊົງເປີດເຜີຍເຢຣູຊາເລັມແກ່ມະນຸດທັງຫຼາຍ. ຈົນກວ່າໄດ້ເຮັດໃຫ້ກຸງນີ້ກາຍເປັນພະນະຄອນ, ເຊິ່ງເປັນທີ່ຍົກຍໍຂອງຄົນທົ່ວທຸກມຸມໂລກ. ແລ້ວອີງຕາມຄຳທຳນາຍໃນບົດທີ 62 ຂໍ້ທີ 7 ພະເຈົ້າຈະຊົງສ້າງໃຜຂຶ້ນໃໝ່ຢ່າງແນ່ນອນ. ປະມານ 2700 ປີກ່ອນ, ພະເຈົ້າໄດ້ຊົງໃຫ້ບັນທຶກຄຳທຳນາຍໄວ້ໃນປຶ້ມເອຊາຍາວ່າ ພະອົງຈະຊົງເປີດເຜີຍ ແລະ ສ້າງເຢຣູຊາເລັມຂຶ້ນໃໝ່. ອີງຕາມຄຳພິຍານຂອງຜູ້ປະກາດພະຄຳເອຊາຍາ, ໃຜເປັນຜູ້ທີ່ຈະຊົງສ້າງເຢຣູຊາເລັມຂຶ້ນໃໝ່? ເພິ່ນໄດ້ເປັນພິຍານຕໍ່ພວກເຮົາວ່າ ພະເຈົ້າຊົງເປັນຜູ້ທີ່ຈະກະທຳສິ່ງນີ້. ຂໍໃຫ້ພວກເຮົາຢືນຢັນເຖິງການດຳລົງຢູ່ຂອງເຢຣູຊາເລັມຜ່ານທາງປຶ້ມຄາລາເຕຍບົດທີ 4. ຄາລາເຕຍບົດທີ 4 ຂໍ້ທີ 26. ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນໃຜ? ເປັນແມ່ຂອງພວກເຮົາ. ບໍ່ແມ່ນຜູ້ອື່ນໃດນອກຈາກພະເຈົ້າພະບິດາ ທີ່ຊົງເຮັດໃຫ້ການດຳລົງຢູ່ຂອງພະມານດາແຫ່ງສະຫວັນເປັນທີ່ຮູ້ຈັກແກ່ບັນດາລູກຂອງພະອົງ ແລະ ຊົງເປີດເຜີຍພະອົງແກ່ຊົນຊາດທັງຫຼາຍໃນໂລກ. ດັ່ງທີ່ໄດ້ທຳນາຍໄວ້, ພະເຈົ້າພະບິດາໄດ້ຊົງສະເດັດມາສູ່ໂລກນີ້ໃນສະໄໝນີ້ ເພື່ອເປີດເຜີຍພະມານດາແຫ່ງສະຫວັນເຢຣູຊາເລັມແກ່ຊົນຊາດທັງຫຼາຍໃນໂລກ. ບັດນີ້, ຂໍໃຫ້ພວກເຮົາຢືນຢັນຜ່ານທາງເອຊາຍາບົດທີ 60 ວ່າ ເຫດການແຫ່ງຄຳທຳນາຍໃດຈະເກີດຂຶ້ນໃນຊີໂອນທີ່ເປັນຜົນຕາມມາ. ເອຊາຍາບົດທີ 60 ເປັນບົດເພງທີ່ກ່າວເຖິງສະຫງ່າລາສີໃນອະນາຄົດ, ເຊິ່ງເຢຣູຊາເລັມຈະໄດ້ຮັບ. ເອຊາຍາບົດທີ 60 ຂໍ້ທີ 1. ເຢຣູຊາເລັມ, ຈົ່ງລຸກຂຶ້ນສ່ອງແຈ້ງດັ່ງຕາເວັນ, ພະຜູ້ເປັນເຈົ້າຈະໃຫ້ສະຫງ່າລາສີສ່ອງໃສ່ເຈົ້າ. ສ່ວນຊົນຊາດອື່ນໆນັ້ນ, ມືດຈະປົກຄຸມພວກເຂົາ. ໄດ້ມີກ່າວວ່າ, ມືດຈະປົກຄຸມພວກເຂົາ, ຄືທຸກຄົນທີ່ອາໄສຢູ່ໃນໂລກ. ຄຳທຳນາຍທີ່ວ່າ ມືດຈະປົກຄຸມພວກເຂົາ ໝາຍຄວາມວ່າ ສະໄໝທີ່ບໍ່ມີຄວາມສະຫວ່າງຈະມາເຖິງ. ແຕ່ສຳລັບເຈົ້າເອງ, ແສງແຈ້ງຈະສ່ອງໃສ່ເຈົ້າ, ເປັນແສງແຈ້ງທີ່ມາຈາກພະຜູ້ເປັນເຈົ້າເນີ, ຄືພະອົງຈະມາຢູ່ນຳດ້ວຍສະຫງ່າລາສີນັ້ນ. ຂໍ້ທີ 3. ແສງແຈ້ງຂອງເຈົ້າຈະນຳບັນດາຊົນຊາດເຂົ້າມາ, ກະສັດຈະເຂົ້າສູ່ແສງແຈ້ງໃນມື້ໃໝ່ຂອງເຈົ້າ. ທ່ານີ້ແມ່ນສິ່ງທີ່ພະຄຳພີ ແລະ ບັນດາຜູ້ປະກາດພະຄຳໄດ້ທຳນາຍໄວ້. ເມື່ອແສງແຫ່ງສະຫງ່າລາສີຂອງເຢຣູຊາເລັມແຜ່ຂະຫຍາຍອອກໄປທົ່ວໂລກຫຼາຍຍິ່ງຂຶ້ນ, ບັນດາພີ່ນ້ອງຊາຍພີ່ນ້ອງສາວທີ່ເສຍໄປຂອງພວກເຮົາກໍຈະກັບຄືນມາສູ່ຊີໂອນໄວຫຼາຍຍິ່ງຂຶ້ນ. ບໍ່ວ່າພວກເຮົາຈະປະກາດຂ່າວປະເສີດຢູ່ໃນສະຫະລັດອາເມລິກາ, ເປຣູ ຫຼື ອາຟຣິກາ, ພະເຈົ້າກໍຊົງເປີດທາງໃຫ້ພວກເຮົາສ່ອງແສງແຫ່ງຄວາມຈິງຂອງພະມານດາເຢຣູຊາເລັມແຫ່ງສະຫວັນຢູ່ສະເໝີ. ໂດຍເຮັດເຊັ່ນນັ້ນ, ບັນດາຊົນຊາດຈາກທົ່ວທຸກມຸມໂລກທີ່ມີພາສາ ແລະ ວັດທະນະທຳທີ່ແຕກຕ່າງກັນ ກໍໄດ້ກັບຄືນມາສູ່ຊີໂອນທັງໝົດ. ທັງໝົດນີ້ເປັນໄປຕາມທີ່ພະຄຳພີໄດ້ທຳນາຍໄວ້. ເນື່ອງຈາກຄຳທຳນາຍຈະບໍ່ຜິດພາດ ແມ່ນແຕ່ເມັດ ຫຼື ຂໍ້ປີກຍ່ອຍອັນເລັກນ້ອຍທີ່ສຸດ, ພວກເຮົາທຸກຄົນຕ້ອງເຊື່ອໝັ້ນວ່າມັນຈະສຳເລັດຢ່າງແນ່ນອນ. ເປັນຫຍັງພະເຈົ້າພະບິດາຈຶ່ງຊົງປະຂໍ້ຄວາມທີ່ວ່າ ຂ້ອຍຕິດຕາມພະມານດາໄວ້? ຍິ່ງໄປກວ່ານັ້ນ, ພະອົງໄດ້ຊົງເຕືອນບັນດາລູກແຫ່ງຊີໂອນວ່າ, ເຮົາໄດ້ວາງແບບຢ່າງໄວ້ໃຫ້ພວກທ່ານແລ້ວ, ເພື່ອໃຫ້ພວກທ່ານເຮັດດັ່ງທີ່ເຮົາໄດ້ເຮັດແກ່ພວກທ່ານນັ້ນ. ໃນຂະນະທີ່ແສງແຫ່ງສະຫງ່າລາສີຂອງເຢຣູຊາເລັມແຜ່ຂະຫຍາຍອອກໄປທົ່ວໂລກທີ່ຖືກປົກຄຸມດ້ວຍຄວາມມືດ, ບັນດາພີ່ນ້ອງຊາຍພີ່ນ້ອງສາວທີ່ເສຍໄປຂອງພວກເຮົາທຸກຄົນກໍຈະກັບຄືນມາສູ່ຊີໂອນ. ຂໍໃຫ້ພວກເຮົາເບິ່ງໃນຂໍ້ທີ 3. ແສງແຈ້ງຂອງເຈົ້າຈະນຳບັນດາຊົນຊາດເຂົ້າມາ, ກະສັດຈະເຂົ້າສູ່ແສງແຈ້ງໃນມື້ໃໝ່ຂອງເຈົ້າ. ຂໍ້ທີ 4. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່, ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ. ພວກເຂົາຈະມາຈາກປະເທດທີ່ຫ່າງໄກ. ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ໄດ້ມີຄຳທຳນາຍໄວ້ວ່າສິ່ງເຫຼົ່ານີ້ຈະເກີດຂຶ້ນເມື່ອມີເຫດການໃດ? ສິ່ງເຫຼົ່ານີ້ຈະເກີດຂຶ້ນເມື່ອແສງແຫ່ງສະຫງ່າລາສີຂອງເຢຣູຊາເລັມຖືກປະກາດໄປທົ່ວໂລກ. ບັນດາທ່ານ, ທຸກສິ່ງທຸກຢ່າງຕ້ອງສຳເລັດຕາມຄຳທຳນາຍ. ຕາມຄຳທຳນາຍ, ພະບິດາໄດ້ສະເດັດມາສູ່ໂລກນີ້, ຊົງສ້າງຕັ້ງຄຣິສຕະຈັກ, ຊົງດຳເນີນໃນທາງແຫ່ງຂ່າວປະເສີດເປັນເວລາ 37 ປີ ແລະ ຊົງເປີດເຜີຍພະມານດາແຫ່ງສະຫວັນແກ່ພວກເຮົາ. ພະບິດາໄດ້ຊົງສັ່ງສອນພວກເຮົາແລ້ວວ່າ, ເມື່ອສະຫງ່າລາສີຂອງພະມານດາແຫ່ງສະຫວັນໄດ້ຖືກປະກາດໂດຍບັນດາລູກຂອງພະອົງຈົນເຖິງສາມາເລຍ ແລະ ທີ່ສຸດປາຍແຜ່ນດິນໂລກ, ວຽກງານອັນຍິ່ງໃຫຍ່ທີ່ບັນດາລູກຊາຍຈະມາຈາກທີ່ຫ່າງໄກ ແລະ ບັນດາລູກສາວຈະຖືກອຸ້ມມາດັ່ງເດັກນ້ອຍ ກໍຈະເລີ່ມຕົ້ນຂຶ້ນ. ແມ່ນໃຜທີ່ຢູ່ເບື້ອງຫຼັງການເຕີບໂຕຂອງຄຣິສຕະຈັກຂອງພະເຈົ້າຈາກພຽງ 13 ແຫ່ງໃນສະໄໝທີ່ພະບິດາຊົງປະທັບຢູ່ໃນໂລກນີ້ ມາເປັນຫຼາຍກວ່າ 7,800 ແຫ່ງໃນທຸກມື້ນີ້? ບັນດາທ່ານ, ນີ້ແມ່ນຜ່ານຄວາມສາມາດອັນຍິ່ງໃຫຍ່ຂອງສາສະໜາຈານຄົນໃດຄົນໜຶ່ງບໍ ທີ່ເຮັດໃຫ້ຄຣິສຕະຈັກຫຼາຍແຫ່ງຖືກສ້າງຕັ້ງຂຶ້ນ? ພວກທ່ານຄິດວ່າວຽກງານອັນຍິ່ງໃຫຍ່ນີ້ເກີດຂຶ້ນຍ້ອນຄວາມເປັນຜູ້ນຳທີ່ໂດດເດັ່ນຂອງຜູ້ນຳຄົນໃດຄົນໜຶ່ງບໍ? ທັງໝົດນີ້ເປັນເພາະວ່າທຸກສິ່ງໄດ້ຖືກທຳນາຍໄວ້ໃນພະຄຳພີແລ້ວ. ພະບິດາ ແລະ ພະມານດາໄດ້ຊົງກ່າວວ່າ, ຈົ່ງໄປປະກາດເຖິງສະຫງ່າລາສີຂອງເຢຣູຊາເລັມຈົນເຖິງສາມາເລຍ ແລະ ທີ່ສຸດປາຍແຜ່ນດິນໂລກ. ແລ້ວບັນດາລູກຊາຍທີ່ເສຍໄປຂອງເຮົາຈະກັບມາຈາກທີ່ຫ່າງໄກ ແລະ ບັນດາລູກສາວຂອງເຮົາຈະຖືກອຸ້ມມາດັ່ງເດັກນ້ອຍ ແລະ ທຸກຄົນຈະກັບຄືນມາສູ່ຊີໂອນ. ສິ່ງເຫຼົ່ານີ້ແມ່ນຊາກແຫ່ງຄຳທຳນາຍສຳລັບສະໄໝນີ້, ເຊິ່ງພະເຈົ້າໄດ້ຊົງທຳນາຍໄວ້ປະມານ 2,700 ປີກ່ອນ. ເນື່ອງຈາກຄຳທຳນາຍໄດ້ສຳເລັດເປັນຈິງຕາມທີ່ໄດ້ບັນທຶກໄວ້, ຂ່າວແຫ່ງສະຫງ່າລາສີຂອງພະບິດາ, ພະມານດາຂອງພວກເຮົາຈຶ່ງກຳລັງແຜ່ຂະຫຍາຍອອກໄປທົ່ວອາຊີ, ອາຟຣິກາ, ໂອເຊອານີ, ເອີຣົບ, ອາເມລິກາເໜືອ ແລະ ອາເມລິກາໃຕ້. ໃນທຸກທະວີບ ແລະ ປະເທດໃນທີ່ນັ້ນ, ຜູ້ຄົນທີ່ໄດ້ຍິນຂ່າວທີ່ມີພະພອນນີ້ກຳລັງກັບໃຈ ແລະ ເດີນທາງກັບຄືນສູ່ຊີໂອນຢ່າງຕໍ່ເນື່ອງ. ເຫດຜົນສຳລັບທັງໝົດນີ້ແມ່ນຫຍັງ? ເປັນຍ້ອນຄຳທຳນວາຍ. ຂໍໃຫ້ພວກເຮົາຄິດອີກຄັ້ງກ່ຽວກັບຄວາມຈິງທີ່ວ່າທຸກສິ່ງຈະສຳເລັດເປັນຈິງຕາມຄຳທຳນວາຍ. ຂໍໃຫ້ພວກເຮົາຢືນຢັນສິ່ງນີ້ໃນຂໍ້ທີ 4. ຈົ່ງເບິ່ງຮອບຕົວເຈົ້າ ແລະ ເຫັນຫຍັງເກີດຂຶ້ນແດ່ ຄືຝູງຊົນຂອງເຈົ້າພວມເຕົ້າໂຮມກັນກັບຄືນມາ. ພວກລູກຊາຍຂອງເຈົ້າຈະມາຈາກທີ່ຫ່າງໄກ, ພວກລູກສາວຂອງເຈົ້າຈະຖືກອຸ້ມມາດັ່ງເດັກນ້ອຍ. ເຈົ້າຈະເຫັນສິ່ງນີ້ ແລະ ເຕັມດ້ວຍຄວາມປີຕິຍິນດີ, ຈະທັງສັ່ນທັງເຊັນດ້ວຍຄວາມຕື່ນເຕັ້ນ. ຊັບສົມບັດນານາຊາດຈະຖືກນຳມາຈາກພື້ນທະເລ, ຊັບສົມບັດຂອງເຂົາຈະມາຍັງເຈົ້າ. ຂໍໃຫ້ພວກເຮົາເບິ່ງເຫດການທີ່ພັນລະນາເຖິງພາບທີ່ລູກຊາຍລູກສາວກຳລັງກັບຄືນມາ. ຂໍໃຫ້ພວກເຮົາເບິ່ງໃນຂໍ້ທີ 8. ເປັນຫຍັງບັນດາເຮືອຈຶ່ງມາດັ່ງກ້ອນເມກນໍ? ດັ່ງຝູງນົກກາງແກບິນຄືນສູ່ຮັງຢ່າງຟັ່ງຟ້າວ? ແມ່ນໃຜທີ່ກຳລັງບິນມາຈາກດິນແດນທີ່ຫ່າງໄກ? ຂໍໃຫ້ພວກເຮົາເບິ່ງຂໍ້ທີ 11. ປະຕູເມືອງຂອງເຈົ້າຈະໄຂໄວ້ທັງເວັນທັງຄືນ, ເພື່ອກະສັດຊົນຊາດຈະນຳຊັບສົມບັດມາຍັງເຈົ້າ. ແຕ່ບັນດາຊົນຊາດທີ່ບໍ່ຍອມຮັບໃຊ້ເຈົ້າອັນໃດກໍຈະພາກັນຖືກທຳລາຍໃຫ້ພິນາດ. ໄມ້ສົນໄມ້ແປກທັງແປກເທດໃນປ່າເລບານອນ ຈະຖືກນຳມາສ້າງສາກຸງເຢຣູຊາເລັມຂຶ້ນໃໝ່, ເພື່ອເຮັດໃຫ້ວິຫານຂອງເຮົາສວຍສົດງົດງາມ ແລະ ເພື່ອໃຫ້ພະນະຄອນມີສະຫງ່າລາສີດ້ວຍ. ພວກລູກຊາຍຂອງຄົນທີ່ກົດຂີ່ເຈົ້າກໍຈະມາກົ້ມຄາບລົງ ເພື່ອໃຫ້ຄວາມນັບຖືແກ່ເຈົ້າ, ຜູ້ທີ່ເຄີຍຍໍ້ຢັນເຈົ້າແຕ່ເມື່ອກ່ອນເມື່ອຫຼັງກໍຈະນະມັດສະການເຮົາທີ່ແຖບຕີນເຈົ້າ, ເຂົາຈະເອີ້ນເຈົ້າ ນະຄອນພະຜູ້ເປັນເຈົ້າເດີ ຊີໂອນ, ເມືອງພະເຈົ້າຜູ້ບໍລິສຸດແຫ່ງອິດສະຣາເອນ. ເອຊາຍາບົດທີ 60 ໄດ້ອະທິບາຍເຖິງພະປະສົງຂອງພະເຈົ້າກ່ຽວກັບເຢຣູຊາເລັມ ໂດຍຜ່ານຄຳປຽບທຽບຫຼາຍຢ່າງ ເພື່ອໃຫ້ຜູ້ຄົນເຂົ້າໃຈເຖິງຄຳທຳນວາຍໄດ້ງ່າຍ. ຂໍໃຫ້ພວກເຮົາເບິ່ງຂໍ້ທີ 20. ມື້ທີ່ເຈົ້າໂສກເສົ້າເສຍໃຈ ຈະເປັນແນວໃດ? ຈະສິ້ນສຸດໄປ, ເຮົາຄືພະຜູ້ເປັນເຈົ້າຈະເປັນແຈ້ງຂອງເຈົ້າ, ຄືເປັນແສງສະຫວ່າງສຳລັບເຈົ້າຕະຫຼອດໄປ, ສ່ອງແສງແຈ້ງກວ່າຕາເວັນ ແລະ ເດືອນອີກ. ປະຊາຊົນຂອງເຈົ້າຈະທຳສິ່ງຖືກຕ້ອງທັງໝົດ ແລະ ໄດ້ເປັນເຈົ້າຂອງດິນແດນສືບໄປເປັນນິດ. ເຮົາໄດ້ປູກເຂົາໄວ້ ແລະ ເຮົາໄດ້ສ້າງເຂົາຂຶ້ນມາ ເພື່ອເຜີຍຄວາມຍິ່ງໃຫຍ່ຂອງເຮົາໃຫ້ໂລກໄດ້ຮູ້. ເຖິງວ່າຄອບຄົວເຈົ້ານ້ອຍ ແລະ ຕ່ຳຕ້ອຍທີ່ສຸດ ຈະເປັນແນວໃດ? ກໍຈະກາຍເປັນໃຫຍ່ໂຕດັ່ງຊົນຊາດແບບໃດ? ກໍຈະກາຍເປັນໃຫຍ່ໂຕດັ່ງຊົນຊາດມີອຳນາດ. ເຮົາຈະເຮັດໃຫ້ເລື່ອງນີ້ເກີດຂຶ້ນໂດຍໄວ, ເຮົາແມ່ນພະຜູ້ເປັນເຈົ້າ. ເມື່ອພະບິດາຊົງສະເດັດມາສູ່ໂລກນີ້, ເປັນຫຍັງພະອົງຈຶ່ງບໍ່ຊົງກ່າວວ່າ ທຸກຄົນຕ້ອງຕິດຕາມເຮົາ? ແຕ່ຊົງກ່າວວ່າ ຈົ່ງຕິດຕາມພະມານດາ ກ່ອນທີ່ພະອົງຈະຊົງສະເດັດຂຶ້ນສູ່ສະຫວັນ. ແຕ່ກຸງເຢຣູຊາເລັມທີ່ເທິງຊັ້ນຟ້ານັ້ນເປັນອິດສະຫຼະ ແລະ ນາງກໍເປັນແມ່ຂອງພວກເຮົາ, ດັ່ງທີ່ໄດ້ບັນທຶກໄວ້ໃນຄາລາເຕຍບົດທີ 4 ຂໍ້ທີ 26. ເມື່ອການດຳລົງຢູ່ຂອງພະມານດາໄດ້ຖືກພິຍານ ແລະ ປະກາດໄປສູ່ທຸກຊົນຊາດໃນສາມາເລຍ ແລະ ເຖິງທີ່ສຸດປາຍແຜ່ນດິນໂລກ, ສິ່ງໃດຈະຖືກປະທານໃຫ້ແກ່ມະນຸດຊາດ? ຊີວິດນິລັນທີ່ພະເຈົ້າໄດ້ຊົງສັນຍາໄວ້ຈະຖືກປະທານໃຫ້. ພວກເຮົາທຸກຄົນໄດ້ຮັບຊີວິດຝ່າຍກາຍໂດຍຜ່ານແມ່ຝ່າຍກາຍຂອງພວກເຮົາ. ເຊັ່ນດຽວກັນ, ຊີວິດນິລັນກໍບໍ່ສາມາດປະທານໃຫ້ແກ່ພວກເຮົາໄດ້ ຖ້າປາສະຈາກພະມານດາແຫ່ງສະຫວັນຜູ້ຊົງເປັນນິລັນຂອງພວກເຮົາ. ຄຣິສຕະຈັກຂອງພວກເຮົາໄດ້ຢືນຢູ່ເທິງເວທີແຫ່ງຄຳທຳນວາຍ ແລະ ຍັງຄົງກ້າວເດີນໄປຂ້າງໜ້າຕາມຄຳທຳນວາຍຈົນເຖິງທຸກມື້ນີ້. ໃນຂະນະທີ່ຄຳທຳນວາຍທີ່ຍັງເຫຼືອສືບຕໍ່ສຳເລັດເປັນຈິງ ແລະ ເມື່ອຂ່າວປະເສີດເລື່ອງເຢຣູຊາເລັມ ພະມານດາແຫ່ງສະຫວັນຂອງພວກເຮົາ ໄດ້ຖືກປະກາດຈົນເຖິງສາມາເລຍ ແລະ ທີ່ສຸດປາຍແຜ່ນດິນໂລກ, ພີ່ນ້ອງຊາຍພີ່ນ້ອງສາວທີ່ເສຍໄປທັງໝົດຂອງພວກເຮົາກໍຈະກັບຄືນສູ່ຄວາມຈິງເທື່ອລະຄົນ. ພະເຈົ້າໄດ້ຊົງປະຄຳທຳນວາຍດັ່ງກ່າວໄວ້ໃຫ້ພວກເຮົາໃນປຶ້ມມັດທາຍ. ຫຼາຍເທື່ອແລ້ວທີ່ເຮົາຢາກຈະອ້າແຂນກອດປະຊາຊົນທັງໝົດຂອງເຈົ້າໄວ້ ດັ່ງໄກ່ແມ່ຮວບຮວມລູກຂອງຕົນໄວ້ໃຕ້ປີກ. ລູກໄກ່ຕອບສະໜອງພຽງແຕ່ເມື່ອພວກມັນໄດ້ຍິນສຽງຂອງແມ່ຂອງພວກມັນ. ເຖິງແມ່ນວ່າຈະມີສັດຫຼາຍຊະນິດໃນໂລກນີ້, ແຕ່ພະເຈົ້າໄດ້ຊົງປະທານຄຳອຸປະມານີ້ໃຫ້ພວກເຮົາ ໂດຍສະເພາະຜ່ານຕົວຢ່າງຂອງໄກ່ແມ່. ໄກ່ແມ່ຮວບຮວມ. ພວກເຮົາສາມາດຊອກຫາ ແລະ ຮວບຮວມພີ່ນ້ອງຊາຍພີ່ນ້ອງສາວທີ່ເສຍໄປທັງໝົດໄດ້ ກໍຕໍ່ເມື່ອການດຳລົງຢູ່ຂອງພະເຈົ້າພະມານດາໄດ້ຖືກເປີດເຜີຍເທົ່ານັ້ນ. ພ ພະຄຳພີກ່າວວ່າ ເມື່ອນັ້ນບັນດາລູກຈຶ່ງຈະກັບຄືນມາສູ່ຊີໂອນ. ດັ່ງນັ້ນ, ເປັນເວລາ 37 ປີ, ພະບິດາແຫ່ງສະຫວັນຈຶ່ງໄດ້ຊົງວາງຫີນເສົາເອກ ແລະ ຕັ້ງຮາກຖານຂອງຂ່າວປະເສີດ. ບັດນີ້ພະມານດາແຫ່ງສະຫວັນຊົງກຳລັງຮວບຮວມບັນດາລູກທີ່ເສຍໄປທັງໝົດຈາກທຸກມຸມໂລກ. ແທ້ຈິງແລ້ວ, ເມື່ອປຽບທຽບກັບຄຣິສຕະຈັກໃນສະໄໝຂອງພະບິດາ, ຄຣິສຕະຈັກໃນປັດຈຸບັນນີ້ກຳລັງເຕີບໃຫຍ່ຂະຫຍາຍຕົວຈົນບໍ່ສາມາດປຽບທຽບໄດ້. ເພາະຜູ້ຄົນຈາກຫຼາກຫຼາຍເຊື້ອຊາດ ແລະ ຊົນຊາດຈາກທຸກມຸມໂລກໄດ້ຍິນຂ່າວປະເສີດແຫ່ງຄວາມຈິງ ແລະ ຫຼັ່ງໄຫຼມາສູ່ອ້ອມກອດຂອງເຢຣູຊາເລັມ ພະມານດາແຫ່ງສະຫວັນຂອງພວກເຂົາ. ບັນດາທ່ານ, ພວກທ່ານຄິດວ່າທັງໝົດນີ້ເກີດຂຶ້ນຍ້ອນພວກເຮົາເກັ່ງໃນສິ່ງໃດສິ່ງໜຶ່ງທີ່ເຮັດໃນປະເທດເຫຼົ່ານີ້ບໍ? ໃນປຶ້ມດານີເອນ, ພວກເຮົາໄດ້ເຫັນວ່າກະສັດເນບູກາດເນດຊາເຄີຍມີຄວາມຄິດແບບດຽວກັນນີ້. ໃນສະໄໝນັ້ນ, ບາບີໂລນເປັນອານາຈັກທີ່ຍິ່ງໃຫຍ່ທີ່ສຸດໃນໂລກ, ທຽບເທົ່າກັບສະຫະລັດອາເມລິກາໃນປັດຈຸບັນ. ລາວເຊື່ອວ່າຕົນໄດ້ສ້າງຊາດທີ່ມີອຳນາດທີ່ສຸດໃນໂລກ ດ້ວຍຄວາມສາມາດ, ອຳນາດ, ສະຕິປັນຍາ ແລະ ພາວະຄວາມເປັນຜູ້ນຳຂອງຕົນເອງ. ໃນເວລານັ້ນ, ພະເຈົ້າໄດ້ຊົງເອົາຈິດໃຈຂອງມະນຸດອອກຈາກກະສັດເນບູກາດເນດຊາ. ຈາກມຸມມອງທາງຝ່າຍກາຍຢ່າງດຽວ, ເປັນຄວາມຈິງທີ່ວ່າກະສັດເນບູກາດເນດຊາໄດ້ເຮັດສິ່ງນີ້ສຳເລັດ. ແຕ່ແມ່ນໃຜເປັນຜູ້ທີ່ເຮັດໃຫ້ສິ່ງທັງໝົດເຫຼົ່ານີ້ເປັນໄປໄດ້? ແມ່ນພະເຈົ້າ. ທັນທີທີ່ຄວາມຄິດນັ້ນເຂົ້າມາໃນຈິດໃຈຂອງກະສັດເນບູກາດເນດຊາ ແລະ ໄດ້ກ່າວຖ້ອຍຄຳເຫຼົ່ານັ້ນອອກມາ, ສິດອຳນາດ, ອຳນາດ ແລະ ຕຳແໜ່ງທັງໝົດທີ່ລາວເຄີຍມີກໍຖືກຍຶດເອົາໄປໃນທັນທີ. ເປັນເວລາ 7 ປີ, ລາວໄດ້ອາໄສຢູ່ໃນທົ່ງຫຍ້າກາງທົ່ງນາຄືສັດປ່າ, ປຽກຊຸ່ມດ້ວຍນ້ຳໝອກທີ່ຕົກລົງມາ. ລາວໄດ້ໃຊ້ເວລາ 7 ປີດ້ວຍຈິດໃຈທີ່ບໍ່ແມ່ນມະນຸດອີກຕໍ່ໄປ. ເມື່ອລາວສຳນຶກໄດ້ວ່າທຸກສິ່ງໃນຈັກກະວານຖືກສ້າງຂຶ້ນ ແລະ ຖືກປົກຄອງໂດຍພະເຈົ້າ ແລະ ສິດອຳນາດຂອງລາວແມ່ນມາຈາກພະເຈົ້າ, ແລະ ເມື່ອລາວເຂົ້າໃຈໃນທີ່ສຸດວ່າລາວບໍ່ໄດ້ສ້າງຕັ້ງອານາຈັກບາບີໂລນ, ແຕ່ແມ່ນພະເຈົ້າທີ່ຊົງນຳພາຍຸກສະໄໝ ແລະ ປະຫວັດສາດ, ເມື່ອນັ້ນສະຕິຂອງລາວຈຶ່ງໄດ້ກັບຄືນມາ. ຕຳແໜ່ງກະສັດ ແລະ ບັນລັງຂອງລາວກໍໄດ້ຮັບການຟື້ນຟູຄືນເຊັ່ນກັນ. ສິ່ງນີ້ໄດ້ຖືກບັນທຶກໄວ້ໃນປຶ້ມດານີເອນ. ບັນດາທ່ານ, ທຸກສິ່ງທີ່ພວກເຮົາໄດ້ເຮັດແມ່ນພະບິດາ ແລະ ພະມານດາເປັນຜູ້ທີ່ຊົງເປີດທາງໃຫ້ແກ່ພວກເຮົາ. ດຽວນີ້ພວກເຮົາກຳລັງເຮັດວຽກງານທີ່ພະບິດາ ແລະ ພະມານດາໄດ້ຊົງກະກຽມໄວ້ໃຫ້ພວກເຮົາຫຼາຍພັນປີກ່ອນ. ດັ່ງນັ້ນ, ນີ້ບໍ່ແມ່ນຂ່າວປະເສີດທີ່ຈະລົ້ມເຫຼວຢ່າງແນ່ນອນ. ມັນຈະສຳເລັດຢ່າງແນ່ນອນ. ເປັນຫຍັງ? ຄຳທຳນາຍໃນພະຄຳພີກ່າວວ່າຈະມີຫຍັງເກີດຂຶ້ນກັບຂ່າວປະເສີດນີ້? ມີຄຳທຳນາຍໄວ້ວ່າເປັນຂ່າວປະເສີດທີ່ຈະສຳເລັດຢ່າງແນ່ນອນ. ພະເຈົ້າຊົງກ່າວວ່າຂ່າວປະເສີດຈະຖືກປະກາດໃນສາມາເລຍ ແລະ ເຖິງທີ່ສຸດປາຍແຜ່ນດິນໂລກ ແລະ ຈະຖືກປະກາດໃຫ້ທຸກຊົນຊາດໃນໂລກໄດ້ຮູ້. ດັ່ງນັ້ນ, ຕາມຄຳທຳນາຍນີ້, ບັນດາລູກແຫ່ງຊີໂອນໃນທຸກມື້ນີ້ຈຶ່ງເຄື່ອນໄປຕາມສຽງແກ່ແຫ່ງຄຳທຳນາຍ. ພວກເຮົາທຸກຄົນກຳລັງຮ່ວມຈິດໜຶ່ງໃຈດຽວກັນໃນວຽກງານແຫ່ງການປະກາດຂ່າວປະເສີດໄປທົ່ວໂລກ, ແມ່ນບໍ່? ຄຣິສຕະຈັກຂອງພວກເຮົາຢືນຢູ່ເທິງເວທີແຫ່ງຄຳທຳນາຍ ແລະ ວຽກງານແຫ່ງຂ່າວປະເສີດກໍດຳເນີນໄປຕາມຄຳທຳນາຍ. ຂ້າພະເຈົ້າໄດ້ຍິນວ່າຄອບຄົວແຫ່ງຊີໂອນໃນເມືອງບູຊານກຳລັງປະກາດຂ່າວປະເສີດຢ່າງກວ້າງຂວາງໃນປະເທດຍີ່ປຸ່ນ ແລະ ພວກເຂົາໄດ້ສ້າງຄຣິສຕະຈັກຫຼາຍແຫ່ງຂຶ້ນ. ມັນເປັນເລື່ອງທີ່ມະຫັດສະຈັນແທ້ໆ ທີ່ໃນດິນແດນທີ່ຮັບໃຊ້ພະຕ່າງໆນັບບໍ່ຖ້ວນ, ຜູ້ຄົນໄດ້ຍິນສຽງຂອງພະບິດາ, ພະມານດາ ແລະ ກັບຄືນມາສູ່ຊີໂອນ. ເວົ້າກັນວ່າໃນປະເທດຍີ່ປຸ່ນມີປະຊາກອນພຽງ 1% ເທົ່ານັ້ນທີ່ນັບຖືສາສະໜາຄຣິດ. ນັ້ນເປັນຈຳນວນທີ່ນ້ອຍຫຼາຍ. ໃນທ່າມກາງຄວາມເປັນຈິງນັ້ນ, ບ່ອນໃດກໍຕາມທີ່ຂ່າວປະເສີດຂອງພວກເຮົາຖືກປະກາດໄປ, ພະເຈົ້າກໍຊົງເປີດທາງໃຫ້. ບາງຄົນເວົ້າວ່າການປະກາດຂ່າວປະເສີດໃນປະເທດຍີ່ປຸ່ນເປັນໄປບໍ່ໄດ້. ຄຳທຳນາຍໄດ້ລຶບຄຳວ່າ ບໍ່ ອອກຈາກຄຳວ່າ ເປັນໄປບໍ່ໄດ້ ໂດຍແຈ້ງວ່າທຸກສິ່ງເຫຼົ່ານີ້ເປັນໄປໄດ້ຢ່າງແທ້ຈິງ. ທຸກສິ່ງທຸກຢ່າງເປັນໄປໄດ້ເມື່ອພວກເຮົາປະກາດກ່ຽວກັບໃຜ. ພະຄຳພີສັ່ງສອນວ່າເມື່ອພວກເຮົາສ່ອງແສງສະຫວ່າງຂອງເຢຣູຊາເລັມ, ທຸກຄົນຈະກັບຄືນມາ. ຕາມຄຳທຳນາຍນັ້ນ, ຂໍໃຫ້ພວກເຮົາທຸກຄົນປະກາດຂ່າວປະເສີດໃນສາມາເລຍ ແລະ ເຖິງທີ່ສຸດປາຍແຜ່ນດິນໂລກ. ດັ່ງທີ່ໄດ້ທຳນວາຍໄວ້ໃນເອສາຍາບົດທີ 60 ຄອບຄົວນ້ອຍ ແລະ ຕ່ຳຕ້ອຍທີ່ສຸດໄດ້ກາຍເປັນໃຫຍ່ໂຕດັ່ງຊົນຊາດມີອຳນາດ. ບັນດາທ່ານ, ດຽວນີ້ຂ່າວປະເສີດນີ້ໄດ້ຖືກປະກາດໄປເຖິງ 178 ປະເທດທົ່ວໂລກແລ້ວ. ນີ້ກໍເພາະວ່າພະບິດາ ແລະ ພະມານດາໄດ້ຊົງເຮັດໃຫ້ຂ່າວປະເສີດນີ້ປະສົບຜົນສຳເລັດໃນທຸກຫົນແຫ່ງແລ້ວ. ພະເຈົ້າໄດ້ຊົງສ້າງຟ້າສະຫວັນ, ແຜ່ນດິນໂລກ ແລະ ທຸກສັບພະສິ່ງທີ່ຢູ່ໃນນັ້ນ, ແລ້ວພະອົງໄດ້ຊົງສ້າງປາໃຫ້ອາໄສຢູ່ໃນທະເລ ແລະ ຊົງບັນດານໃຫ້ຕົ້ນໄມ້ ແລະ ພືດພັນທຸກຊະນິດຈະເລີນງອກງາມຢູ່ເທິງພູ. ຢູ່ໃນທົ່ງພຽງກໍເຊັ່ນດຽວກັນ. ພະເຈົ້າໄດ້ຊົງສ້າງເງື່ອນໄຂທີ່ສົມບູນແບບເພື່ອໃຫ້ສັດທຸກຊະນິດອາໄສຢູ່. ພະອົງຊົງກ່າວວ່າ, ເຮົາລ້ຽງຮັກສາຝູງນົກໃນທ້ອງຟ້າ ແລະ ເຮົາກໍຕົກແຕ່ງດອກໄມ້ປ່າຢູ່ຕາມທົ່ງຫຍ້າ, ເຫດສະນັ້ນຢ່າກັງວົນເລີຍ. ຖ້າພວກເຮົາໄປເປົ່າແກ່ແຫ່ງຂ່າວປະເສີດແຫ່ງຄຳທຳນວາຍ, ເຊິ່ງພະເຈົ້າໄດ້ຊົງກຳນົດໄວ້ໃຫ້ສຳເລັດ ແລະ ເປີດເຜີຍສະຫງ່າລາສີຂອງເຢຣູຊາເລັມ, ພວກເຂົາທັງໝົດຈະຖືກອຸ້ມມາດັ່ງເດັກນ້ອຍ ແລະ ຈະຖືກເຈ້ຍມາ. ຄຣິສຕະຈັກຂອງພະເຈົ້າແມ່ນຊີໂອນ, ເຊິ່ງເປັນຄຣິສຕະຈັກຕາມຄຳທຳນວາຍ, ບ່ອນທີ່ພະອົງຈະຊົງນຳທຸກສິ່ງໃຫ້ກັບຄືນມາ. ເມື່ອວຽກງານແຫ່ງຂ່າວປະເສີດໃນໂລກນີ້ສິ້ນສຸດລົງ, ຈະບໍ່ມີຄຳທຳນວາຍໃດໆກ່ຽວກັບພວກເຮົາອີກຕໍ່ໄປບໍ່? ມີ. ຄຳທຳນວາຍບໍ່ໄດ້ມີຢູ່ພຽງແຕ່ໃນໂລກນີ້ເທົ່ານັ້ນ, ເວລາແຫ່ງຄຳທຳນວາຍຈະສືບຕໍ່ໄປ ແມ່ນແຕ່ໃນອານາຈັກສະຫວັນ. ຂໍໃຫ້ເຮົາມາເບິ່ງພະນິມິດບົດທີ 21 ຂໍ້ທີ 1 ນຳກັນ ເພື່ອເບິ່ງວ່າຄຳທຳນວາຍເຫຼົ່ານີ້ແມ່ນຫຍັງ. ແລ້ວຂ້າພະເຈົ້າກໍໄດ້ເຫັນສະຫວັນໃໝ່ ແລະ ແຜ່ນດິນໂລກໃໝ່. ສະຫວັນແຮກ ແລະ ແຜ່ນດິນໂລກແຮກໄດ້ສູນຫາຍໄປ ແລະ ທະເລກໍບໍ່ມີຄືກັນ. ໄດ້ກ່າວໄວ້ວ່າ ບັດນີ້ໂລກໃໝ່ຈະເຜີຍອອກຕໍ່ໜ້າພວກເຮົາ. ເວົ້າອີກຢ່າງໜຶ່ງກໍຄື ນັ້ນແມ່ນອານາຈັກສະຫວັນ. ຂໍໃຫ້ເຮົາມາເບິ່ງຕໍ່ໃນຂໍ້ທີ 4. ເບິ່ງໃນຂໍ້ທີ 4. ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ຈະບໍ່ມີຫຍັງອີກຕໍ່ໄປ. ພະເຈົ້າໄດ້ຊົງປະທານພະສັນຍາແຫ່ງຄຳທຳນວາຍວ່າຈະທຳລາຍຄວາມຕາຍ. ຄວາມຕາຍຈະບໍ່ມີອີກຕໍ່ໄປ, ແລ້ວຈະບໍ່ມີຫຍັງອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ສິ່ງເກົ່າແກ່ໄດ້ສູນຫາຍໄປແລ້ວ. ຂໍໃຫ້ເຮົາມາເບິ່ງພະສັນຍາແຫ່ງຄຳທຳນວາຍທີ່ຕາມມາ. ຂໍ້ທີ 5. ແລ້ວຜູ້ທີ່ນັ່ງຢູ່ເທິງບັນລັງກໍໄດ້ກ່າວວ່າ, ບັດນີ້ເຮົາໄດ້ສ້າງທຸກສິ່ງຂຶ້ນໃໝ່, ແລະ ພະອົງກ່າວແກ່ຂ້າພະເຈົ້າອີກວ່າ, ຈົ່ງຂຽນໄວ້ດ້ວຍວ່າຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ພະຄຳແຫ່ງຄຳທຳນວາຍເຫຼົ່ານີ້ບໍ່ແມ່ນຄຳຕົວະ, ບໍ່ແມ່ນນິຍາຍ ແລະ ກໍບໍ່ແມ່ນຈິນຕະນາການ. ພະເຈົ້າໄດ້ຊົງກ່າວດ້ວຍພະອົງເອງກ່ຽວກັບສິ່ງຕ່າງໆທີ່ຈະເກີດຂຶ້ນຈິງ. ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ເວລາອັນເປັນນິລັນແຫ່ງພະພອນຂອງພະເຈົ້າຈະສືບຕໍ່ໄປ. ພະບິດາແຫ່ງສະຫວັນບໍ່ໄດ້ຊົງເອີ້ນ ແລະ ນຳພາພວກເຮົາເຂົ້າມາສູ່ຄວາມຈິງບໍ? ພະມານດາແຫ່ງສະຫວັນບໍ່ໄດ້ຊົງສະຖິດຢູ່ກັບພວກເຮົາໃນຄວາມຈິງ ເພື່ອວ່າພວກເຮົາຈະໄດ້ຮັບອານາຈັກທີ່ນິລັນນັ້ນເປັນມໍລະດົກບໍ? ຄຣິສຕະຈັກຂອງພວກເຮົາເປັນຄຣິສຕະຈັກທີ່ຖືກທຳນວາຍດັ່ງເຊັ່ນນີ້. ເປັນຄຣິສຕະຈັກທີ່ຖືກທຳນວາຍໄວ້ວ່າຈະໄດ້ຮັບໂລກແຫ່ງສະຫງ່າລາສີ ບ່ອນທີ່ບໍ່ມີຄວາມຕາຍ ຫຼື ຄວາມໂສກເສົ້າ ຫຼື ການຮ້ອງໄຫ້ ຫຼື ຄວາມເຈັບປວດອີກຕໍ່ໄປ. ມີພຽງແຕ່ພະພອນ, ຊີວິດນິລັນ, ຄວາມສຸກ, ຄວາມຫວັງ ແລະ ຄວາມຜາສຸກຕະຫຼອດໄປ. 그 영화로운 그 세계를 허락받게끔 예언이 되어 있는 교회입니다. ຂໍໃຫ້ພວກເຮົາເບິ່ງຄຳທຳນວາຍອີກຂໍ້ໜຶ່ງທີ່ຊົງປະທານແກ່ພວກເຮົາໃນພະນິມິດບົດທີ 22. ເບິ່ງໃນບົດທີ 22 ຂໍ້ທີ 1. ແລ້ວທູດສະຫວັນຕົນນັ້ນກໍໄດ້ໃຫ້ຂ້າພະເຈົ້າເຫັນແມ່ນ້ຳແຫ່ງຊີວິດ ເປັນແມ່ນ້ຳທີ່ໃສດັ່ງແກ້ວ ມາຈາກບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າ ແລະ ໄຫຼລົງທາງກາງຖະໜົນຫົນທາງຂອງນະຄອນ. ແຕ່ລະຂ້າງຂອງແມ່ນ້ຳມີຕົ້ນໄມ້ແຫ່ງຊີວິດ ເຊິ່ງເກີດໝາກ 12 ຄັ້ງຕໍ່ປີ, ແຕ່ລະເດືອນເກີດໝາກເທື່ອໜຶ່ງ. ໃບຂອງຕົ້ນໄມ້ນີ້ໃຊ້ຮັກສາຊົນຊາດທັງຫຼາຍໃຫ້ດີພະຍາດ. ຢູ່ໃນນະຄອນນີ້ບໍ່ມີສິ່ງໃດທີ່ຕົກຢູ່ໃນຄຳສາບແຊ່ງຂອງພະເຈົ້າ, ບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າຈະຕັ້ງຢູ່ໃນນະຄອນນີ້, ແລະ ພວກຜູ້ຮັບໃຊ້ຂອງພະອົງຈະນະມັດສະການພະອົງ. ພວກເຂົາຈະເຫັນພະເຈົ້າໜ້າຕໍ່ໜ້າ ແລະ ຈະມີຊື່ຂອງພະອົງປະທັບຕາໃສ່ໜ້າຜາກຂອງພວກເຂົາໄວ້. ກາງຄືນຈະບໍ່ມີອີກຕໍ່ໄປ, ແລະ ພວກເຂົາຈະບໍ່ຕ້ອງການແສງໂຄມໄຟ ຫຼື ແສງຕາເວັນ, ເພາະວ່າພະຜູ້ເປັນເຈົ້າຈະເປັນແສງແຈ້ງຂອງພວກເຂົາ ແລະ ພວກເຂົາຈະເຮັດຫຍັງ? ຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ພະເຈົ້າໄດ້ຊົງສັນຍາແກ່ພວກເຮົາເຖິງເວລາແຫ່ງສະຫງ່າລາສີ ທີ່ພວກເຮົາຈະສາມາດບັນລຸເຖິງທຸກສິ່ງຕາມທີ່ພວກເຮົາປາດຖະໜາ. ພະເຈົ້າໄດ້ຊົງເປີດເຜີຍຄຳທຳນາຍເຫຼົ່ານີ້ແກ່ອັກຄະທູດໂຍຮັນ ໂດຍຊົງສະແດງໃຫ້ລາວເຫັນສິ່ງທີ່ຈະເກີດຂຶ້ນ ແລະ ພະອົງໄດ້ຊົງບັນຈຸໄວ້ໃນປຶ້ມພະນິມິດ ເພື່ອໃຫ້ພວກເຮົາຜູ້ທີ່ດຳລົງຊີວິດໃນສະໄໝສຸດທ້າຍນີ້ໄດ້ຮັບ ແລະ ປະກາດເຖິງຄຳທຳນາຍເຫຼົ່ານັ້ນ. ໂດຍປະຕິບັດຕາມລຳດັບແຫ່ງຄຳທຳນາຍອັນສະຫງ່າລາສີນີ້, ພວກເຮົາກຳລັງພິຍານເຖິງເຢຣູຊາເລັມໃໝ່, ພະມານດາແຫ່ງສະຫວັນ ແລະ ກຳລັງປະກາດຂ່າວປະເສີດໃນສາມາເລຍ ແລະ ເຖິງທີ່ສຸດປາຍແຜ່ນດິນໂລກ. ຖ້າພວກເຮົາໄປ, ພະເຈົ້າຈະຊົງເຮັດໃຫ້ທຸກສິ່ງເປັນໄປໄດ້. ຫຼາຍປະເທດກຳລັງລໍຖ້າພວກເຮົາຢູ່. ພວກເຮົາພຽງແຕ່ຕ້ອງປະຕິບັດຕາມສຽງແກ່ແຫ່ງຄຳທຳນາຍເທົ່ານັ້ນ. ເມື່ອນັ້ນ, ໃນຊີວິດຂອງພວກເຮົາທຸກຄົນ, ພະຜູ້ເປັນເຈົ້າຈະອວຍພອນທຸກໆສິ່ງທີ່ພວກເຮົາເຮັດ. ພະຜູ້ເປັນເຈົ້າຈະອວຍພອນພວກເຈົ້າໃຫ້ມີພືດຜົນຫຼາຍ ເພື່ອຈັດຕຽມອາຫານການກິນ, ມີລູກຫຼານຫຼາຍ, ມີພືດຜົນອຸດົມສົມບູນ ແລະ ມີຝູງງົວ ແລະ ແກະເຕັມຄອກ. ພະເຈົ້າໄດ້ຊົງສັນຍາວ່າຈະອວຍພະພອນພວກເຮົາໃນທຸກໆສິ່ງທີ່ພວກເຮົາເຮັດ. ນີ້ແມ່ນຄຣິສຕະຈັກຂອງພະເຈົ້າທີ່ພະເຈົ້າໄດ້ຊົງທຳນາຍໄວ້. ເມື່ອໄດ້ຍິນສຽງຂອງພະບິດາ ແລະ ພະມານດາ, ພວກເຮົາໄດ້ເຂົ້າມາສູ່ຄຣິສຕະຈັກຂອງພະເຈົ້າ. ຕາມສຽງຂອງພະບິດາ, ຂໍໃຫ້ພວກເຮົາທຸກຄົນເດີນທາງໄປສູ່ອານາຈັກສະຫວັນ, ໂດຍບໍ່ໃຫ້ຜູ້ໃດຖືກປະໄວ້ຂ້າງຫຼັງຈົນກວ່າພວກເຮົາຈະບັນລຸເຖິງການສຳເລັດຂອງຄຳທຳນາຍ. ຂໍໃຫ້ພວກເຮົາເບິ່ງໃນປຶ້ມດານີເອນບົດທີ 7 ຂໍ້ທີ 17. ບົດທີ 7 ຂໍ້ທີ 17 ເພິ່ນບອກວ່າສັດໃຫຍ່ສີ່ໂຕເຫຼົ່ານີ້ແມ່ນຈັກກະພົບທັງສີ່ທີ່ຈະເກີດຂຶ້ນໃນແຜ່ນດິນໂລກ. ປະຊາຊົນຂອງພະເຈົ້າອົງສູງສຸດຈະເຮັດຫຍັງ? ປະຊາຊົນຂອງພະເຈົ້າອົງສູງສຸດຈະໄດ້ຮັບອຳນາດແຫ່ງກະສັດ ແລະ ຈະຮັກສາອຳນາດນັ້ນໄວ້ດົນປານໃດ? ຈະຮັກສາອຳນາດນັ້ນໄວ້ໄດ້ຕະຫຼອດໄປ. ຄຳວ່າຕະຫຼອດໄປໃນພາສາອັງກິດໄດ້ກ່າວຢ້ຳສາມເທື່ອ, ເຊິ່ງຄັ້ງດຽວແມ່ນບໍ່ພຽງພໍ. ໄດ້ກ່າວອີກວ່າຕະຫຼອດໄປ. ສອງເທື່ອຍັງບໍ່ພຽງພໍ. ໄດ້ກ່າວເປັນເທື່ອທີສາມວ່າຕະຫຼອດໄປເປັນນິດ. ຕະຫຼອດໄປ, ແມ່ນແລ້ວ, ຕະຫຼອດໄປເປັນນິດ. ນີ້ບໍ່ແມ່ນການຮັບປະກັນທີ່ມອບໃຫ້ໂດຍມະນຸດ, ແຕ່ເປັນພະສັນຍາທີ່ຮັບປະກັນໂດຍພະເຈົ້າ. ຕາມພະສັນຍານີ້, ຂໍໃຫ້ພວກທ່ານຈົ່ງຮ່ວມມືກັນໃນຄວາມຮັກໃນຄວາມຈິງຂອງພະບິດາ, ພະມານດາ ແລະ ເຜີຍແຜ່ແສງແຫ່ງຄວາມຈິງຂອງເຢຣູຊາເລັມ ແລະ ສະຫງ່າລາສີຂອງນະຄອນນັ້ນໄປສູ່ຜູ້ຄົນຢ່າງຫຼວງຫຼາຍໃນທົ່ວໂລກ, ເພື່ອວ່າປີນີ້ຈະເປັນປີທີ່ໄດ້ຮັບພະພອນຢ່າງແທ້ຈິງ. ອານາຈັກທີ່ພວກເຮົາຈະໄດ້ຮັບເປັນມໍລະດົກແມ່ນອານາຈັກທີ່ນິລັນ ແລະ ຕະຫຼອດໄປເປັນນິດ. ນັ້ນເປັນອານາຈັກທີ່ຈະບໍ່ມີວັນຖືກທຳລາຍ ແລະ ເປັນອານາຈັກທີ່ຈະບໍ່ເສື່ອມສະຫຼາຍ, ເປັນອານາຈັກທີ່ຈະບໍ່ຫ່ຽວແຫ້ງ. ໃນໂລກທີ່ນິລັນນັ້ນ, ພວກເຮົາຈະຢູ່ກັບພະບິດາ ແລະ ພະມານດາຢູ່ໃນດາວແຂໃນມື້ນີ້, ຢູ່ໃນດາວລູກໄກ່ໃນມື້ອື່ນ ແລະ ຢູ່ໃນດາວໄທໃນມື້ຮື. ຂໍໃຫ້ອະທິຖານຢ່າງໃຈຈົດຈ່ອເພື່ອໃຫ້ການຈັດງານລ້ຽງແຫ່ງສະຫວັນໃນທຸກໆມື້ມາເຖິງໂດຍໄວ. ຂ້າພະເຈົ້າຂໍໃຫ້ພວກທ່ານທຸກຄົນຢືນຢັດຢ່າງໝັ້ນຄົງໃນຄວາມເຊື່ອ ແລະ ລໍຄອຍຖ້າພະບິດາ. ຂ້າພະເຈົ້າຫວັງວ່າພວກທ່ານຈະໄດ້ຮັບພະຄຸນຢ່າງຫຼວງຫຼາຍໃນພະຄຳຂອງມື້ນີ້. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈ.